ສົາກາງນະຢູ່ນີ້. ບາດນີ້ທາງນີ້ສີ່ເສົາ. ສີ່ເສົາກໍຢູ່ແບບນີ້ໂລດແຫຼະ. ໜຶ່ງ ສອງ ສາມ ນີ້ເອົາມານີ້. ນີ້ໂຊກັນຫຼິ້ນໄດ້ ບໍ່ແມ່ນວ່າ ໂຊກັນຫຼິ້ນເນາະພີ່ນ້ອງເນາະ. ເພາະວ່າ ສອງ ສາມ ອັນນີ້ຄືໂຕເຮືອນນີ້. ອັນນີ້ມາອີກ ນີ້ຕູ້ ຫຼັກນັ້ນຕູ້. ເອົາອີກ ສາມ ໂຕນີ້ ສາມ ໜຶ່ງ ສອງ ສາມ ນີ້ບາດນີ້ ນີ້ເສົາສຸດທ້າຍ ເສົາສຸດທ້າຍບາດນີ້. ໂຕນີ້ນີ້ຄືກະເທີບມັນລົງມາຊິ. ໄດ້ລະບາດນີ້ຮະ? ໂອ້ ໄດ້ກິນຫຍັງອັນນີ້? ໂອ້ຍ ກິນກໍບໍ່ແບ່ງບໍ່ປັນແທ້ເນາະ. ເຮັດຈັ່ງໃດ ເຮັດຈັ່ງໃດ ຄືເຄີຍບອກນະ ເຮັດຈັ່ງໃດ? ເພິ່ນຖ່າຍຄລິບແລ້ວເຮັດຈັ່ງໃດ? ເອົ້າ ສະບາຍດີເດີວ່າຊັ້ນ. ເຮັດເບິ່ງ ເວົ້າເບິ່ງ ເວົ້າເບິ່ງ ເວົ້າດັງໆ ເວົ້າດັງໆ ເວົ້າເບິ່ງ ເວົ້າໄວ. ເພິ່ນແຮ່ງວ່າອັນ ບໍ່ອັນສະບາຍດີອັນ FC ເພິ່ນຫາ. ເອົ້າ ເວົ້າເບິ່ງ. ຊັ້ນລະບໍ່? ສະບາຍດີເພິ່ນວ່າ. ຈັ່ງໃດທາງນັ້ນ ພາກັນຕອກໄມ້ຕອກເສົາໄລ່ກັນອຶກກະທຶກແຫຼະເນາະ. ທາງພໍ່ຕູ້ເພິ່ນນີ້ແຮງໄວພີ່ນ້ອງເອີຍເນາະ. ແຮງຢາກໃຫ້ລູກຢາກໃຫ້ຫຼານໄດ້ ລາວກໍໄດ້. ພວກນັ້ນກໍຈັບກະຕອງເວີງໆຢູ່ ຕຽມຊິໄປຈັບໄມ້ແຂ້ງວ່າຊັ້ນເນາະ. ໄປກໍບໍ່ຕ້າ ບໍ່ຢາກໃຫ້ຂຶ້ນຕົ້ນໄມ້ແຫຼະພີ່ນ້ອງເນາະ. ມີແຕ່ວ່າເອົາອັນນີ້ຕ່ອຍເອົາ ເພາະວ່າມັນລົມ ບໍ່ແມ່ນຫຍັງດອກ ຂຶ້ນຕົ້ນໄມ້ຕົ້ນຫຍັງມັນອັນຕະລາຍ. ເນາະ ແຕ່ວ່າລົມແດດວ່າ ພີ່ນ້ອງເອີຍ ໄປກໍໄດ້ ຮະ ເນາະພີ່ນ້ອງ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບໍ່ຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະຍັງຢູ່ບ້ານຢູ່ເຮືອນນ້ອງບຸນທະວີເພິ່ນເນາະ. ທາງຕູ້ກໍໂຊເລກັນເລື່ອງໄມ້ຈ້າຍໄມ້ຫຍັງ ຢ້ານມັນລົ້ມວ່າຊັ້ນ ອັນຕະລາຍ. ມັນກໍແມ່ນຄວາມລາວຢູ່ດອກເນາະ ອັນເລື່ອງອັນໄມ້ຈ້າຍນະ ຖ້າມີມັນກໍປອດໄພເນາະ. ໄມ້ຈ້າຍກໍເຮົາປອດໄພ ເຊບຕີ້ໄວ້ກ່ອນຊີ້ນະ. ເຮົາຕັ້ງຢືນລຽງສະຫຼາຍໄວ້ນະ ມັນອັນຕະລາຍເນາະ. ແຕ່ວ່າມັນບໍ່ລົ້ມກໍດີຊີ້ນະ ບາດພາດມາລະເຈັບ ເຈັບບໍ່ວ່າ ນີ້ ໂອ້ຍເນາະ ເສຍຊີວິດ. ຈັ່ງໃດລະຮະ? ເກັບຢູ່ບໍ່ຂີ້ເຫຍື້ອຄືອ້າຍວ່ານະ? ຮະ ເກັບຢູ່ບໍ່? ນ້ອງບຸນທະວີ ເອົາ ສະບາຍດີເດີ. ໂດຍ ໂດຍ ຈັ່ງໃດຍັງອັນໃຊ້ໄດ້ຢູ່ບໍ່? ຫັ້ນຄືເຮັດເວີງຢູ່ ຮະ? ຍັງໄດ້ຢູ່. ໂອ້ ບ່າວຄຳໂຍກລະ ຈັກໂຍກລະບາດນີ້. ເອົາໂຍກເບິ່ງເນາະ. ຮະ ຮະ ໂດຍ ຄືອັນ ທາງອັນ ຄືທາງອ້າຍລີລາວເວົ້າຢູ່ບໍ່? ລາວເຮັດຊົງໃດໃຫ້? ບໍ່ຮູ້ ມີຮູບມັນຢູ່ບໍ່? ບໍ່ມີ. ມັກມວຍໜ້າລົງທາງໃຕ້ ຫຼືມັກມວຍໜ້າໄປທາງ ໂຍກກິໂລໄປຈັກປະຕູນະ. 9 ຄູນ 8. ເຮືອນສາວຕ້ານະ ເຮືອນສາວຕ້ານະ 6 ຄູນ 9 ນະ. ບໍ່ແມ່ນນະ ບໍ່ແມ່ນລົດສາວບຸນ ບໍ່ແມ່ນ ບໍ່ແມ່ນ ແມ່ນລົດລຳແມ່ນ. ອັນເຮືອນສາວຕ້ານະ 6 ຄູນ 9 ເດ້ຕູ້. ເຈົ້າເຫັນບໍ່ເຮືອນສາວຕ້າ? ເຮືອນສາວຕ້າບໍ່ໜຸ່ມເດ້. 6 ຄູນ 9 ມັນຈັກເສົາ? 12 12 ເສົາ ແລ້ວມັນຊິ ຫ້ອງມັນເຈາະກວ່າ ບໍ່ເຖິງ 3 ແມັດ. ຢຸດເຂົາ ເຂົາຈະໄດ້ 6 ຄູນ 9. ຈັບເດັກນ້ອຍ ຈັບເດັກນ້ອຍ ໄປມາຈັບເດັກນ້ອຍ. ນີ້ 6 ຄູນ 9 ເຮືອນສາວຕ້ານະ. ເພິ່ນຊິຢຸດໂຕນີ້ເຂົາລະ ເບິ່ງເອົາ. ອີ່ຫຼີແລ້ວ ກວ້າງບໍ່ຮອມກະເຮືອນສາວຕ້າ 6 ຄູນ 9. ຊົງໂມເດີນມັນກະຍາວຢູ່ແລ້ວ. ສອງ ສາມ ຫ້ອງລະ 3 ແມັດ. ເສົາໜຶ່ງຢູ່ນີ້ເດ້. ໜຶ່ງ ສອງ ສາມ ນີ້ເສົາໜຶ່ງຢູ່ນີ້. ໝົດເຮືອນຮອດຕົວນີ້ເດ້. ຮອດເຮືອນຮອດນີ້ບາດ ຊິປ່ຽນທິດໃໝ່ແລ້ວບາດ. ເພາະສະນັ້ນເອົາສີ່ເສົາອອກມາໝົດ. ແມ່ນ ແລ້ວກະນີ້ ເສົາກາງຢູ່ນີ້ ຫ້ອງລະ 3 ແມັດນະ ສາອັນແທກທີ່ບາດມາກະເຮືອນນະ ຫ້ອງລະ 3 ແມັດ. ນີ້ ເສົາກາງນະຢູ່ນີ້. ບາດນີ້ທາງນີ້ສີ່ເສົາ. ສີ່ເສົາກໍຢູ່ໄປໝົດແລ້ວ. ໜຶ່ງ ສອງ ສາມ ເອົາມານີ້. ນີ້ໂຊກັນຫຼິ້ນນະ ບໍ່ແມ່ນວ່າ ໂຊກັນຫຼິ້ນເນາະພີ່ນ້ອງເນາະ. ເພາະວ່າ ສອງ ສາມ ອັນນີ້ຄືໂຕເຮືອນນີ້. ອັນນີ້ມາອີກ ນີ້ຕູ້ ຫຼັກນັ້ນຕູ້. ເອົາອີກ ສາມ ຕົວນີ້ ສາມ ໜຶ່ງ ສອງ ສາມ ນີ້ບາດນີ້ ນີ້ເສົາສຸດທ້າຍ ເສົາສຸດທ້າຍບາດນີ້. ຕົວນີ້ນີ້ຄືກະເທີບມັນລົງມາຊີ້ນີ້. ເຕີບ ເວົ້າຂໍອະນຸຍາດນຳກະຊົງໝາຫອນພີ່ນ້ອງເນາະ. ໂບລານມັນເອົາໝາຫອນ. ວ່າ ອັນນີ້ເປັນ 6 ຄູນ 9 ແຕ່ວ່າຖ້າເຮົາຖົມດິນນີ້ ເຮົາກໍຖົມເອົາ. ແຕ່ວ່າເນາະ ອັນນີ້ນະເວົ້າຊື່ໆ 6 ຄູນ 9 ນະ ແຕ່ວ່າບັດນີ້ທາງຜູ້ໃຫຍ່ເພິ່ນ ຫຼືວ່າທາງອ້າຍເພິ່ນນະ ຊິເຮັດໃຫ້ຈັກແມັດຈັກແມັດ ເຮົາກໍບໍ່ຮູ້. ບໍ່ຮູ້. ອັນນີ້ນະຄືໂຊກັນຫຼິ້ນຕາມເຮືອນສາວຕ້ານະ 6 ຄູນ 9 ເນາະ. 6 ຄູນ 9 ຈັກໜ່ອຍຊິວ່າ ໂອ້ຍ ຮູ້ແລ້ວບໍ່ວ່າຜູ້ໃຫຍ່ເພິ່ນຊິເຮັດໃຫ້ເທົ່ານັ້ນເທົ່ານີ້ຊີ້ນະ. ອັນນີ້ນະບໍ່ໄດ້ເວົ້າເຖິງເລື່ອງຜູ້ໃຫຍ່ເພິ່ນຊິເຮັດໃຫ້ເນາະ. ອັນນີ້ຄືເວົ້າໂຊກັນຫຼິ້ນ ໂຊກັນຫຼິ້ນ. ໂດຍ ໂດຍ ຄັນຊິເວົ້າແລ້ວໂຊກັນຫຼິ້ນ ເອົາແບບນັ້ນແບບນີ້. ເອົາແບບຊົງແບບໃດ ອວຍໄປແບບໃດຊີ້ນະ. ເພາະວ່າເພິ່ນປຸກເຮືອນ ເພິ່ນກໍຕ້ອງຖາມເຈົ້າຂອງເຮືອນຢູ່ແລ້ວວ່າ ເນາະ ເອົາຊົງໄປທາງໃດຊີ້ນະ ອວຍທາງໃດ ຕັ້ງບ່ອນໃດ ເພິ່ນຕ້ອງຖາມຢູ່ແລ້ວເນາະ. ເອົາ ເພິ່ນວ່າປູກເຮືອນຕາມໃຈຜູ້ຢູ່ເນາະ ປູກອູ່ຕາມໃຈຜູ້ນອນ. ເລື່ອງນີ້ບໍ່ຍາກ ປະຕູລາວຫັ້ນແຮງໄວ ແຮງໄວວ່າ ແຮງຄິດໄລ່ກ່ອນແລ້ວ ທາງນີ້ວ່າ ແຮງຢາກໃຫ້ລູກຢາກໃຫ້ຫຼານໄດ້ ພີ່ນ້ອງເອີຍ. ໂອ້ ໄວກໍແມ່ນ ບໍ່ໄວກໍແມ່ນ ເພາະວ່າປະຕູກໍບໍ່ໄດ້ເປັນຊ່າງ ແຕ່ວ່າເຄີຍໄປນະວົມນະວານ. ເນາະ ມັນກໍບໍ່ຊ່ຳຜູ້ໃຫຍ່ແຫຼະ. 71 ປີມານີ້ຫຼາຍຫຼັງແລ້ວໄປປຸກເຮືອນ. ແຕ່ວ່າບໍ່ໄດ້ເປັນຊ່າງ. ແຕ່ວ່າກໍ ເຫັນເຂົາເຮັດແບບນີ້ ແຕ່ກໍເຫັນເພິ່ນເຮັດເນາະ. ເຫັນເພິ່ນເຮັດ ປະຕູ ໄດ້ແລ້ວ ເຮັດໄດ້ຊັ້ນ. ບໍ່ແມ່ນແນວໃດດອກ. ອັນນີ້ກໍ ໂຕນີ້ດິນເຈົ້າບໍ່? ບໍ່. ເອົ້າ ດິນໃຜຊະ? ແມ່ນແຕ່ຂ້າງນີ້ກໍດິນທາງບ້ານໂປ່ງ. ນີ້ແຫຼະພີ່ນ້ອງເນາະ ພໍ່ຕູ້ລາວຈັ່ງບໍ່ຢາກໃຫ້ອັນຫຼານຕັ້ງແຄມທາງປານໃດນະ ໃນອະນາຄົດນະ ຜູ້ໃດລັກທາງນະ ລັກແດງໆນີ້ໄດ໋ ມັນຊິຫຍັບເຂົ້າມາອີກ. ນີ້ແດງໆ ພີ້ຜູ້ດີນີ້ໂຕ ມື້ຊືນນີ້ ຮອດ ອັນໃດວ່າຮອດໃສຕຸ ເລາະແຄມທາງແລ້ວເນາະ ເພິ່ນເຮັດຈັກເລນບໍ່? ຮອດເຊໂນ. ແມ່ນຜູ້ແຖວເຊໂນ ຜູ້ເຕັມຢູ່ແຖວຂອງເຫັນ. ໂອ້ຍ ບໍ່ແມ່ນເຮັດກັນໃນນີ້ນະ ຮອດເຊໂນ. ເພາະວ່າລັກອັນນັ້ນທາງນະ ພີ່ໄດ໋ ພີ່ນ້ອງເນາະ ລັກແດງໆ ມັນພຸ້ນນະເນາະ ເຮົາຊິເຮັດແບະທາງຫຼາຍນະ ຕໍ່ໄປໄດ້ເຄາະໄດ໋ ໄດ້ເຄາະນີ້ໄດ໋. ມັນເປັນຫຼັກອັນນັ້ນນະ ແຫ່ງຊາດ. ຖ້າເຈົ້າເຮັດເຂົາກໍມາກິນ ເຈົ້າກໍເສຍເງິນ. ເພາະວ່າເຮົາຝ່າຝືນເນາະ. ແປວ່າເຈົ້າເຮັດແລ້ວເຈົ້າຍັງດື້ເຮັດ ເພິ່ນກໍມ້າງຖິ້ມ. ເພາະວ່າມັນມີແດນຢູ່ແລ້ວເນາະຕູ້ເນາະ. ເຈົ້າຮູ້ບໍ່ ຄວາມຈະເລີນຮຸ່ງເຮືອງຂອງປະເທດຊາດ. ເຈົ້າໄປຊິມາສະກັດກັ້ນບໍ່ໃຫ້ ຈັກມື້ໃດເນາະ ເປັນໃດ. ດີບໍ່ດີເຂົາຈັບເຂົ້າຄຸກ. ຈັກວ່າອັນນີ້ ຈັກວ່າເຄີຍເຈາະໂກນຂີ້ແມ່ຍ່າງຈັກຕຸ ຈຳເຄີຍເຈາະນີ້ ຫ້ວຍ. ໂອ້ ບໍ່ເຈາະ. ຮະ ບໍ່ໄດ້ເຈາະບໍ່? ບັດເຫິງໄປມັນຊິເປັນໄມ້ເສັກ. ເບົາລີວ່າຊິໄວ້ເຮັດໄມ້ເສັກ. ຄືເວົ້າແຫຼະ ຊ່ຳມີຈັກນະ ຈັກອັນໄຟຟ້ານະ ມາໃສ່ດາບຊອຍຕາດຕາດ ຄັກ ນີ້ກໍເອົາໄປລົງເຕົາແລ້ວນີ້ ຕົວນ້ອຍມັນນີ້ ຈັ່ງໃດແຕ້ມຮູບແລ້ວບໍ່? ຫາແຕ້ມຮູບແລ້ວບໍ່? ໂອ້ ໄດ້ຊິສູບຢາໄດ້ນີ້ ເຈ້ຍສູບຢາບໍ່? ໂອ້ຍ ບໍ່ທຳມະດາ ໂອ້ຍ ບໍ່ແມ່ນເພງອີກແລ້ວບໍ່? ນັ້ນສາວແຫຼ້ບັນນາ ບໍ່ແມ່ນ ບໍ່ແມ່ນ ບໍ່ ເພິ່ນຊິຈີກເຈ້ຍໄວ້ສູບ ຫືດເພິ່ນ ເຈ້ຍສູບຢາ ເຈ້ຍສູບຢາ ຄັກນະເຈ້ຍແລ້ວນະວ່າຢູ່ ໄດ້ ບັດນີ້ຄຸຍກັນເຂົ້າໃຈແລ້ວບໍ່ເລື່ອງຕັ້ງເສົານະ? ໄດ້ແລ້ວ ເບິ່ງແລ້ວ ເອົາໄປທາງນີ້ສີ່ເສົາ ມາທາງນີ້ສາມ ເນາະ ວ່າ ເພາະພໍ່ເຖົ້າເວົ້ານະ ເວົ້າແບບໂບລານ ເວົ້າແບບໂບລານ ເຮືອນແບບໂບລານ ນີ້ຍຸກໃໝ່ແມ່ນຊົງໂມເດີນ ຍຸກໃໝ່ ເຮັດງ່າຍ ຫຼັງຄາງ່າຍ ມັນບໍ່ມີຫາງລິ້ນ ຊົງກຸບແລ້ວຍາກພີ່ນ້ອງ ໂອ້ຍ ເປືອງຫຼັງຄາອີກ ຕັດກະເບື້ອງກັບ ເຫັນບໍ່ ພໍ່ເຖົ້າໄປເຮັດຢູ່ນີ້ ບ່ອນກຳມະກອນຢູ່ ພໍ່ເຖົ້າໄດ້ໄປເຮັດ 10 ຄົນ ກະເບື້ອງນັ້ນທຳມະດາມັນ 300 ພໍ ອັນນີ້ມັນ 500 ປາຍ ຕັດຈັ່ງຊັ້ນກະສອບກະມີກະເບື້ອງ ມັນກຸບເດ້ ເພາະມັນແຫຼມນະ ຕັດໃສ່ ແລ້ວກະໄມ້ກະເປືອງໄດ້ຕູ້ ໄມ້ກະຕັດກະສອບກະມີ ອັນນີ້ນັ້ນເຮົາຍິງຍາວຈຶດໆໆໂລດ ມັນກະບໍ່ເປືອງປານໃດພີ່ນ້ອງເນາະ ສັງກະສີກະ ຄັນມຸງກະເບື້ອງກະຕັດກະເບື້ອງ ກະມຸງສັງກະສີກະຕັດສັງກະສີ ອັນຊົງອັນກຸບນັ້ນ ມັນກະຍາກຢູ່ພີ່ນ້ອງເນາະ ໂອ້ຍ ຍາກ ແລ້ວກະໄດ້ຫຼົບໄດ້ເລັບອີກໄດ໋ ຫຼົບບໍ່ດີກະຫົວຊະແຫຼະພີ່ນ້ອງເອີຍ ບ່ອນຫຼົບນີ້ເຈົ້າເອົາສັງກະສີຊ້ອນພື້ນກ່ອນເຈົ້າຈັ່ງຫຼົບ ບັດເຮົາຊິກໍ່ອັນນັ້ນ ເຮົາກໍໃສ່ສັງກະສີລອງພື້ນ ບັດເຮົາຈັ່ງຫຼົບ ຫຼົບນະ ເຂົາຫຼົບຊີແພັກບໍ່ຫຼົບນີ້ນະ ເຮົາກໍກ້ອຍປູນເດ້ ມັນຊອດປັບ ຊອດປັບ ຊອດປັບ ບໍ່ແມ່ນຊິທັນໄດ້ທັນເຮັດປານໃດແລ້ວເນາະ ໂອ້ຍ ມັນຮົ່ວ ຫຼັງກຸບ ມັນບໍ່ໄດ້ທຳມະດາ ໂອ້ ພາກັນມາແຕ່ຫາແຂ່ງກັນແຊວແລ້ວ ຈັກໝານຢູ່ບໍ່ມື້ນີ້ເນາະ ໝານຢູ່ບໍ່ມື້ນີ້ວະ ອັນໃດໝານຢູ່ບໍ່? ບໍ່ໝານ ມັນບໍ່ຫຼາຍ ບໍ່ຫຼາຍເນາະ ຈັ່ງໃດຊະ ອັນບັດອັນລຸງຊ່າງລາວຢູ່ບ້ານໃດຊັ້ນ? ນີ້ແລ້ວ ນີ້ແລ້ວ ບ້ານຫົວເມືອງ ຫຼັງບ່ອນປາກທໍ່ ບໍ່ໄດ້ເນາະ ຈັກຊິວ່າທີມງານຊ່າງຫຍັງເພິ່ນນີ້ເນາະ ມີຊື່ຢູ່ບໍ່? ສ່ວນຫຼາຍນີ້ ຫ້ວຍ ໄປນີ້ມັກເອີ້ນໄດ໋ ທີມງານຊ່າງລົດ ທີມງານຊ່າງແກ້ວ ທີມງານຍາວຕັດສັ້ນຕໍ່ ພີ່ນ້ອງເນາະ ທີມງານຜູ້ໃຫຍ່ກ້ອນ ອັນນີ້ເພິ່ນໃສ່ທີມງານນັ້ນ ຊາວນາ ຊາວນາບໍ່? ແລ້ວກະ ເຮັດ ບໍ່ມີເວລາລະຢຸດ ແລ້ວກະທີມງານອັນວ່າ ຊາວນາ ທີມງານອັນວ່າກອຍປູນກິນກ້ຽງ ພີ່ນ້ອງເນາະ ຊໍກິນກ້ຽງບໍ່ແມ່ນ ເພິ່ນວ່າກອຍປູນກິນກ້ຽງ ເພິ່ນມັກເວົ້າຫຍອກກັນດອກ ພີ່ນ້ອງເນາະ ແລ້ວລະຫາຫຍັງລະບັດນີ້? ຫາເຫຼັກໄຟ ໂອ້ ຫາອຸປະກອນ ບໍ່ ແບບທາງນີ້ນະ ເຫັນເພິ່ນປູກຫຼາຍຢູ່ນະ ຢານະ ແບບເພິ່ນ ຂາຍເຂົ້າໂຮງງານໄດ໋ ໂລໜຶ່ງ 65,000 ຢາໄດ໋ ຕາກແຫ້ງແລ້ວໄດ໋ ມີພໍ່ຜູ້ມາ ມີໂຮງງານຢູ່ສະຫວັນ ໂຮງງານໂຮງຊາເຂົາມາຢູ່ ເອົາ ໂອ້ ສະແດງວ່າຜູ້ໃດຢາກປູກກໍໄດ້ຕົວະ ມັນບໍ່ໄດ້ຜິດກົດໝາຍປູກອັນຢາສູບອັນນີ້ເນາະ ປູກໃສ່ໄຮ່ໃສ່ນາ ໝໍຢາ ວ່າມັນແກ່ແລ້ວເຂົາຕັດ ຕັດແລ້ວເຂົາກໍເອົາຫຍັງມາຫ້ອຍແລ້ວກໍຕັດ ໂລໜຶ່ງເທົ່າໃດກໍເຈົ້າ? ໂລໜຶ່ງ 60 65 ໂລໜຶ່ງ 65 ມັນມີຢາເພດໜຶ່ງ ເພດສອງ ເພດສາມ ຖ້າເພດໜຶ່ງລະ 65 ເພດສາມລະມັນຊິ 60 ເພດສອງລະມັນຊິນີ້ນະ 62 ເຂົາບໍ່ປູກນະ ພໍ່ໄປພໍ່ຖາມເຂົາ ແຕ່ວ່າໝໍນີ້ນີ້ ຊາລູກເຄີຍເຫັນຜູ້ເຖົ້າຜູ້ແກ່ເພິ່ນນະ ສ່ຳປູກໃສ່ນຳອັນຕະລຸກຄວາຍນອນນີ້ ປາດ ມັນງາມອີກ ມັນງາມກະປູກ ເອົາ ເອົາ ເອີຍ ເນາະ ລົດອັນນີ້ສ້າງລາວ ຍັງໃຈຫາຍຕັ້ງແຕ່ວານນີ້ຍັງເວົ້າຢູ່ ຊິມາບີບແກໃສ່ກັນຢູ່. ຫ້ວຍ ມື້ວານນີ້ກະເນາະ ບ່າວຈິດໂທມາ ມາໄວເດ້ ຢ້ານລົດຕຳກັນໄລ່ເຂົາທັນແລ້ວ ວ່າຊັ້ນ ຂາສັ່ນຢອກໆ ທາງນີ້ ບ້ານນາແພະ ລິວເມືອເພື່ອຊິຮອດປີ້ງໄກ່ໃຫຍ່ເຊໂນ. ເວົ້າແລ້ວເວົ້າອີກ ຄືບ່າວຕ້າເວົ້າແຫຼະ ເປັນຕາເຫຼືອໃຈນະ ລາວໄລ່ນຳ ແຕ່ວ່າແຕ່ເປັນເນາະ ຈັ່ງຈອດໃຫ້ກະ ຄັນບໍ່ໄຫຼແລ້ວກໍ ບໍ່ທັນແລ້ວ. ຈັ່ງຄືເພິ່ນຂວາມທາງໄປໄດ້ ເພິ່ນກໍໄປເລີຍແຫຼະ. ຂີ່ລົດຈັກນຳ ຂີ່ລົດ ນີ້ແຫຼະພີ່ນ້ອງເອີຍ ຄ່ອຍໄປຄ່ອຍມາ ເຮົາຄ່ອຍ ໝູ່ບໍ່ຄ່ອຍ. ເວົ້າຂໍອະນຸຍາດບາດຄຳນັ້ນ ຍ່າງນຳບຸນທາງຊື່ ໝູ່ກໍຍັງມາຄົບເອົາແລ້ວ. ໂອ້ຍ ບາດມັນ ລາວ ລາວເຄີຍເວົ້າໄວ້ຢູ່ສະຖານີ ລາວວ່າຈັ່ງໃດ? ລາວວ່າຄັນເຮົາແລ່ນຊ້າ ໝູ່ບໍ່ຕຳ. ຄັນແລ່ນໄວ ເພິ່ນໄປຕຳ. ຈັກຊິເຮັດແນວໃດດີ ລາວກໍຄ່ອຍໄປຄ່ອຍມາ. ແຕ່ວ່າບິນຢູ່ເທິງຟ້າກໍຕົກຄືເກົ່າເນາະ. ຕົກ. ກໍໄດ້ຍິນຂ່າວຫຼາຍຢູ່ເນາະ. ຍົນໄດ້ບິນໄປກໍຍັງຕົກ. ນັ້ນແຫຼະ ວ່າບໍ່ໄດ້ມີຕໍ່ຕຳກໍ ບໍ່ໄດ້ຕຳຕໍ່ກໍຍັງຕົກ. ເພິ່ນຈັ່ງເອີ້ນລວມວ່າອຸບັດຕິເຫດ. ອຸບັດຕິເຫດ ຖືກບໍ່ຫຼືບໍ່ຖືກ? ຖືກ. ບິນຢູ່ເມືອງຟ້າມັນກໍຍັງອຸບັດຕິເຫດໄດ້. ເພາະມັນຈະເກີດ. ແມ່ນໆ ພາດໄດ້ພີ່ນ້ອງເນາະ. ພາດໄດ້ ພາດໄດ້ ບໍ່ປະມາດ ມັນຈະເກີດໄດ້ ມັນເກີດໄດ້ ມັນບໍ່ໄດ້ເລືອກເດ້. ບໍ່ໄດ້ເລືອກ ນີ້ແຫຼະຈັ່ງວ່າ ມີແຕ່ວ່າຟັງເບິ່ງມື້ອື່ນ ອາດຈະໄດ້ຄຳຕອບຢູ່ດອກ ເພາະວ່າທາງອ້າຍລາວວ່າມື້ອື່ນເດ້. ອ້າຍລາວມື້ອື່ນເນາະ. ເບົາລີວ່າມື້ອື່ນ. ອ້າຍເພິ່ນວ່າແລ້ວກະ 9 ໂມງລາວມາ. 9 ໂມງຮອດ. ຕຽມໝົດແລ້ວນ້ອງບຸນທະວີ ຕຽມຕົ້ມໄກ່ສູ່ຊ່າງເພິ່ນກິນແລ້ວບາດນີ້. ແຕ່ວ່າຈະຕົ້ມໃນໄກ່ໂຄຫຼອດອ້າຍເດີ. ຮະ? ແຮງໄວບາດນີ້ ໂຄຫຼອດສອງໂຕໄດ໋. ໂອ້ ເອົາຄູ່ໜຶ່ງຍັງເວົ້າຢູ່ ແມ່ນຊິເອົາຫຼາຍ ເອົາຄູ່ໜຶ່ງນະເນາະ. ບໍ່ເອົາເມືອໝົດເລີຍ. ໂຢ ຊິເອົາເມືອໃດ ເຈົ້າຂອງບໍ່ຈັບໃຫ້ ບໍ່ກ້າເລີຍເນາະ. ຈັກໜ້ອຍໄກ່ບໍ່ຕຶງກໍໝົດເລີຍ. ຊິໃຫ້ໂຕໃດ ຊິນີ້ໂຕໃດກໍວ່າແລ້ວ ຄຸ້ມລາຄາໂຕໃດເນາະ. ບໍ່ຈັບບໍ່ກ້າແລ້ວ. ເອົາກະເຫຼັ້ນນ້ອຍເມືອລ້ຽງກະຍາກ. ແມ່ນ້ອງມິນນີ້ເພິ່ນຢູ່ລະຮ້າຍຫົວຢູ່ຫັ້ນ. ເອົາໄປປ່ອຍຄືເກົ່າ. ປ່ອຍກະອ້າຍກະບໍ່ຈັກຊິໄປປ່ອຍຊິໃດ ບັດຜູ້ເພິ່ນເອົາມາ ເພິ່ນກະວ່າມັນໄກ ແລ້ວກະຕໍ່ໃຫ້ເພິ່ນມາແຫຼະ. ບໍ່ແມ່ນວ່າບໍ່ຕ້າແນະນຳໃຫ້ເພິ່ນໄປເອົາມາເດ້ພີ່ນ້ອງເນາະ. ກະບາບມັນຮ້ອງຢູ່ນະ ເພິ່ນວ່າໄປຕ່ອຍໄຂ່ມົດແດງ ໄປຕ່ອຍໄຂ່ມົດແດງແລ້ວເຫັນຮັງມັນ ເຫັນຮັງມັນແລ້ວໄປຕ່ອຍມາ. ບັດນີ້ເຮົາເອົາມາໄດ້ຫຼາຍມື້ແລ້ວ ເຮົາຊິໄປຄືນແມ່ມັນກະປົກໄປແລ້ວ. ບັດນີ້ໄປປ່ອຍ ມັນຄານໄດ້ໄປເປັນຍັງໄງ ຮ້ອງຈີດໆຢູ່ຕາລ່າງພີ້ ເພື່ອມຸດໜູຄາບໄປແລ້ວເນາະ. ນີ້ແຫຼະ ນັ້ນແຫຼະ ລ້ຽງເຊີງຊາມມັນພີ່ນ້ອງເນາະ. ແຕ່ວ່າມັນໃຫຍ່ມັນລອດກະຊິເອີ້ນນັ້ນ ຈັ່ງໃດ ບຸນລອດເທົ່ານັ້ນແຫຼະພີ່ນ້ອງເນາະ. ສາມໂຕ ດຽວຊິໃຫ້ FC ຊ່ວຍຕັ້ງຊື່ໃຫ້ຢູ່ພີ່ນ້ອງເອີຍ. ຮະ? ກິນຫຍັງ? ກິນນົມນີ້ແຫຼະ ພໍ່ຕູ້ລາວວ່າ ເອົານົມເດັກນ້ອຍມັນກິນກໍໄດ້ ເອົານົມນ້ອງມິນນີ້. ບັກສາລີກໍກິນເລີຍ. ຍັງນ້ອຍໆໜຶ່ງ ກີດໆຢູ່ພີ່ນ້ອງເນາະ. ເອົາ ໂອເຄ ຈັ່ງໃດກໍຄືຊິໄດ້ຈົບຄລິບກ່ອນພີ່ນ້ອງເນາະ. ກັບໂກ້ເຮົາໜີແລ້ວຈັກເນາະ ຍັງບໍ່? ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຊັ້ນພີ່ນ້ອງເດີເນາະ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.